ບາຍດີທຸກຄົນ, ມື້ນີ້ປີຈະພາທຸກຄົນມາທີ່ຈຸດຊົມວິວພູກອງເຂົ້າ. ການເດີນທາງໃນທຣິບນີ້ຈະເປັນແນວໃດ? ເຮົາມາຕິດຕາມຮັບຊົມນຳກັນເລີຍ. ມັນເປັນທາງແລ້ວຫວາ? ໂອ້ ແລ້ວຫວາ? ຕົວມຶງລົງກ່ອນດູ. ເສັ້ນທາງໃນການເດີນທາງກໍບໍ່ຍາກປານໃດ, ຂຶ້ນລົດບໍ່ພໍ 1 ວິກໍໄດ້ລົງຍ່າງ, ລົງຍ່າງບໍ່ພໍ 2-3 ວິກໍໄດ້ຂຶ້ນລົດ ປະມານນີ້ຈົນສຸດທາງເລີຍ. ແຕ່ເອື້ອຍອ້າຍທີມໝານຝົນເພິ່ນກໍພາກັນຊ່ວຍເຫຼືອກັນທຸກໆຢ່າງເລີຍ. ໂອເຄ ທຣິບຍ່າງປ່າຂາປັ້ນແລ້ວໜຶ່ງ. ຂໍສອງນິ້ວແດ່ ຄົນຂາປັ້ນແດ່. ສຸດຕາຍ ຈິເຈີ ຊິວໆ ເພິ່ນວ່າ. ບໍ່ໄດ້ເຈັບຍ້ອນເອັນ ເຈັບບັກຫີນ. ໂອ້ຍ ແພງເດ້ ໜ້າຮັກເດ້. ສ່ວນເມສາກໍບໍ່ຕ່າງຈາກເຮົາເລີຍ ທາງດຽວກັນເດ້. ການເດີນທາງເຮົາກໍຮອດຈຸດໝາຍແລ້ວ. ວ້າຍ ພູກອງເຂົ້າ ໝາກສີດາເຕັມເລີຍ ເກັບຈັກໜ່ອຍກ່ອນນາ. ແບບນີ້ຢາກຮ້ອງຄືດັງໆເລີຍ ແຕ່ບໍ່ໄດ້ ເກງໃຈເຂົາເຈົ້າ. ກໍຮູ້ດີແທ້ ເລື່ອງຕົວເອງນີ້ເປັນແນວໃດຮູ້ຢູ່ບໍ່? ດຽວໆ ນີ້ຕົນຄົນກິນລ້ອນແມ່ງ. ຮ້ອນໄຂ່. ດີຊື່ນ້ອງເດີ. ລອງ ລອງ ລອງແຮງ ລອງ ລອງ ບຸນເນາະ. ເຄີຍເຮັດວຽກຢູ່ທະນາຄານການຄ້າ. ວ້າວ ເດັນຂຶ້ນຢາກສູງເນາະ. ໃໝ່ວ່ອງໄວໝັ້ນໃຈ. ເດັນຂຶ້ນຢາກສູງເນາະ. ອັນ ຜູ້ໃດຢາກໄດ້ເລດພິເສດ ອັນ ຕິດຕໍ່ໄດ້ເດີ ແພງຄົນຢູ່ໃນ ສະຖານະໂສດ. ໄປຊຽງໃໝ່ມາກໍເລີຍໂສດ. ບໍ່ ບໍ່ ວ່າດີ. ມື້ນີ້ໂສດກໍໄດ້ ເສັ້ນເຫຼືອງເດີ ລາກສາມເດີ. ທຸກຄົນ ຊື່ແບັງເດີ ເອີ້ນແບັງກໍໄດ້ ຢູ່ອັນເມືອງໄຊທານີ ແຂວງນະຄອນຫຼວງວຽງຈັນ. ສີວິໄລ ຮ່ອມ 6 ເດີ ຄັນຊິມາ. ດຽວນີ້ ເປັນສີຫຍັງ? ປັດຈຸບັນນີ້ກະຮຽນຢູ່ ປັດຈຸບັນນີ້ກະຮຽນຢູ່ແຫຼະ ກະເຮັດໂປຣດັກຊັນ. ໂອ້ຍ ມີຄ່າເທີມແລ້ວຫວາ? ເພກເດ້ ເພກເດ້. ມີຄ່າເທີມແລ້ວຫວາ? ມີຄ່າເທີມແລ້ວບໍ? ກຳລັງເປຍຫວຍໝູນມື. ອາທິດຕໍ່ໄປໃຊ້ໜີ້ນຳກັນ. ໂອ້ ຂ້ອຍກໍມີເພຈໄດ້ຫັ້ນ ວອກວິດີໜວດເດີ. ເອົາໃໝ່ ເອົາ ແຕ່ວ່າ 10 ປີທີ່ແລ້ວເພິ່ນໂພສ ປີນີ້ຍັງບໍ່ທັນໂພສເທື່ອ. ຈອບເດີ ຢູ່ ອັນບ້ານຢູ່ສີໄຄ. ໂປຣແກຣມນີ້ແມ່ ມີເພຈຊື່ຈອກໆ. ເອົາ ນ້ຳໜ້ອຍແຕ່ເຂັ້ມຂຸ້ນ. ສະຖານະຈັ່ງໃດ? ສະຖານະໂສດ 5 ປີແລ້ວ. ໂສດ 5 ປີ. ສະເພາະນ້ຳຂຸ້ນເນາະ 5 ປີແລ້ວ. ເຮົາກໍໄປທ່ຽວຊຽງ ໂອ້ ບໍ່ແມ່ນ ໄປທ່ຽວຫຼວງພະບາງມາ. ເຂົ້າແດ່ ເຂົ້າແດ່. ໂຊໜຸ່ມຕອບ ໂຊໜຸ່ມຕອບ. ຊື່ຫຍັງເກາະ ຊື່ຫຍັງເກາະ? ສະບາຍດີທຸກຄົນ. ຊື່ຫຍັງ ຊື່ຫຍັງ? ຊື່ເຄໂລ. ເຄໂລ ເຄໂລ ກິໂລ ກິໂລ ກິໂລ. ໂອ້ຍ ຊື່ແທ້ກິລາວັດ. ສະຖານະໂສດ. ອັນ ເກັບເລັກເກັບນ້ອຍໄປ. ໄປໄດ້ແພງເລີຍ. ໂສດ ຕອນ 2 ໂມງມື້ນີ້ນີ້ ໄລ່ເຂົາເມືອ. ແຕ່ສຳລັບທຸກຄົນເດີ ທີ່ຮູ້ຈັກ ເຈົ້າ ມີມາລະຍາດດີ. ຖ້າຮຽນອະນຸບານຢູ່ສະຫັດ ຈະແມ່ນອາຈານສອນດີເນາະ. 10-20 ຄົນຜ່ານມາບໍ່ມີໃຜນົບ. ໂດຍ ນົບແມ່ຫາກະຈົບຜູ້ນີ້. ໂຮງຮຽນເນາະ. ໄມ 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 ໄປປະກາດບອກວ່າບໍ່ນົບ. ທຸກຄົນຊື່ແອເດີ. ບ້ານໃຈດີ ໃຈດີ ໃຈດີ ມີເວລາໃຫ້. Happy birthday. ໂສດມາ 5 ປີແລ້ວ ຕາມຫາຮັກແທ້ອອກທຣິບນຳກັນ. ໂອ້ ໂອ້ຍ ເຈີໄຮໄລຂອງງານເດ້ນີ້ ໄຮໄລຂອງງານເດ້ນີ້ ບໍ່ໄດ້ຂັບລົດມາມື້ນີ້. ມາດາມທີ່ມັກກົດ ນົບແມ່ນົບ. ພໍແລ້ວ ໃຫ້ເວົ້າ ແນະນຳແບບນ້ອງສາວ ແມ່ນ້ອງສາວ ເທີມໜຶ່ງ 300,000 ພຸ້ນ. ເອົາ ຊື່ໜູເດີ. ເຮັດວຽກຢູ່ໂຮງງານໃດ? ບໍ່ໄດ້ເວົ້າແລ້ວ ບໍ່ໄດ້ເວົ້າ. ສະບາຍດີ ຊື່ໜູເດີ ເຮັດວຽກໄອທີຢູ່ອາລິອັນ. ເອົ້າ ໂສດບໍ່ໄດ້ເວີຍ. ຂອງໂຮງງານ ອັນນັ້ນເລຂາດ້ວຍນະ. ເປັນຂອງກັບຕັນ. ໂອ້ ອັນນີ້ຂໍກ່າວກ່ອນວ່າ ກິນອີ່ມບໍ່ອີ່ມກໍກິນນຳກັນເດີ. ໂອ້ ຊິໄດ້ປະມູນລ່ອນຢູ່ເນາະ. ມີເຫຼືອໃຫ້ຕົ້ມບໍ່? ໂອ້ຍ ເຊົາກິນແກັບມາຕົ້ມນຳກັນ. ໂອ້ຍ ຮຽນໄດ້ ຮຽນອະນຸບານເລີຍ. ເຈົ້າມາເສຍ ເຈົ້າມາເສຍ. ຕາຍ ແຕ່ວ່າຕໍ່ ເຮົາຮຽນດຽວກັນເດ້ ລຸ້ນປ້າ. ເຮັດຫຍັງຢູ່ໃສຕອນແລກນີ້? ຕອນແລກເຮັດຫຍັງຢູ່ໃສ? ເປັນນັກວິໄຈ. ເໝາະມື້ແລງເນາະ. ຕອນແລກເຮັດຫຍັງຢູ່ໃສ? ຄັນອ້ວນມາ ມຶງກໍຖືກເວົ້າຊິເລີຍຊະ. ເອີຍ ເອີຍ ລະວັງເດີ ຄົນຕິດຕາມ. ແຖວງານດອກ ເຮົາຊື່ວ່າ ເອົາ ມັນເຂົາເຈົ້າປີ້ງໃຫ້ກໍໄດ້. ເອີ້ນຄຳ ກຳລັງຮຽນຢູ່ ມ.7 ກໍຊິຈົບ. ໂອ້ ນ້ອງຫຼ້າ ອາຍຸຈັກປີ? ນ້ອງຫຼ້າ 17 ປີ. ໂອ້ ໂອເຄເດີ ຄຳ ຕົວລະວັງ. ສະບາຍດີທຸກຄົນ ອັນຊື່ ເປັນຫຍັງທາງພຸ້ນຄືມາແນມຕາຕັ້ງຂຶ້ນມາເລີຍ? ລາບບໍ່ນ້ອງ ລາບບໍ່? ລາບແລ້ວ. ລາບ. ແຕ່ລະເທື່ອໜ້າຊວນແດ່ເດີ. ໃຫ້ເມສາເວົ້າກ່ອນ ໃຜຕົວະເມສາມາ? ສະໝັກໃຈ ສະໝັກໃຈ ສະໝັກໃຈເຊີ. ໃນໃຈຢາກຈະບອກໄອ້ກົບເນາະ ຂອບໃຈຫຼາຍໆທີ່ຂັບລົດຂຶ້ນມາໃຫ້ ແລ້ວກະມື້ອື່ນຝາກລົດກັບ. ຂອບໃຈອ້າຍ. ຄືຊິເມືອ ບໍ່ໄດ້ເຫັນທາງ. ດຽວຟ້າວໃຫ້ເຂົາເຈົ້າເວົ້າກ່ອນ. ຫາກໍອອກຈາກທາງປູຢາງແລ້ວມັນລຳບາກແລ້ວ. ກໍເລີຍຖາມວ່າ ເຈົ້າເຄີຍໄປໃສບໍ່? ເຮົາກໍເຄີຍແລ່ນຢູ່. ເຈົ້າໜຶ່ງໃຫ້ລາວເມືອໄດ້ອີ່ຕົງລະ. ແຕ່ສຸດທ້າຍຄອດດີນະ. ສຳລັບຮອນີ້ມີແຫຼະ. ຄລິບຢ່າລືມອັນຕັດແລ້ວສົ່ງກຸ່ມເດີ ໄປຖ່າຍ ບໍ່ທັນຖ່າຍ. ຮ້ອນສາມ ເອົາ ຮູບທ້ອງ ຮູບທ້ອງ ເອີ ຮູບທ້ອງ ຮູບທ້ອງ ແບບທ້ອງ ແບບທ້ອງ ເອີ ງາມແລ້ວ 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 ເອີ ເອົາ ເອົາ ມິດເດີ ມິດເດີ ຕັ້ງໃຈຟັງເດີ ຕັ້ງໃຈຟັງເດີນ້ອງເດີ. ຕຸ້ຍ ຄືຕາຕັ້ງມາໄດ້ໄກແທ້? ກິນເມືອງໃນວັນລະ. ສະບາຍດີທຸກຄົນ ເຮົາຊື່ບີເດີ ຕອນນີ້ເປັນນັກສຶກສາເຊື່ອມຕໍ່ປະລິນຍາຕີຢູ່ດົງຄຳຊ້າງ ແລ້ວກະ ມາອີກແລ້ວ QR code ໄດ້ເດີ. ຊ່ວງນີ້ຄ່າລ້ຽງລູກ ຊ່ວງນີ້ຄ່າລ້ຽງລູກ. ບໍ່ໄດ້ ບໍ່ໄດ້. ເປັນຫ່ວງຢູ່ຫ່າງໆ. ຜູ້ຊາຍໃຄແນ່ເນາະ. ສະຖານະໂສດເດີ. ສວດບໍ່? ກົບລິ້ນເນາະ. ມື້ແລກນີ້ ມື້ແລກນີ້. ແລ້ວກະເປັນຄົນຕົວະໝູ່ມາ. ສາລະພາບເລີຍ. ໄປ ໄປ ໄປ. ເປັນຄົນຕົວະໝູ່ມາ. ທອມมี่ ເຫັນອ້າຍທອມมี่ເອົາລົງ. ໂອ້ ທອມมี่ຕົວະ. ແລ້ວເລກຊິອອກແລ້ວ. ໂດຍ ຂໍຈົບສ່ຳນີ້ເດີ. ເອົາຄວາມຮູ້ສຶກກ່ອນນະ ຫົນທາງຫັ້ນນະ ຄວາມຮູ້ສຶກກ່ອນ ຄວາມຮູ້ສຶກ ຄວາມຮູ້ສຶກກັບຫົນທາງຫັ້ນນະ. ຖາມຫຼາຍເນາະ ທາງພຸ້ນເນາະ. ຄວາມຮູ້ສຶກບອກກ່ອນເນາະ. ເອົາຕົງໆ ຄືຢາກໄຫ້. ໄດ້ ໄດ້ ໄດ້. ຊີວິດນ້ອງບໍ່ເຄີຍລຳບາກແບບນີ້ຈ້າ. ສ່ວນໂຕແບບເຄີຍອອກທຣິບມາຫຍັງເລື້ອຍໆບໍ່ ຫຼືວ່າຫາ ບໍ່ໄດ້ແຕ່ວ່າ ເຄີຍຂຶ້ນພູພະນັງ ໂຕນັ້ນກໍຖືວ່າ ໂອ້ຍ ໄອ້ໂຕນີ້ດຽວອອກທຣິບພິເສດໃຫ້ເດີ ໄປຢືນ ໂຊກໄຊ ບ້ານປະຫວາດ ເມືອງຫາດຊາຍຟອງຫັ້ນແຫຼະ. ຟັງສຽງລາວກໍຄືຄົນທາງພຸ້ນຢູ່. ໂສດເນາະ ເຕັ້ນດຽວກັບເສືອດຳເລີຍ. ໂອ້ ເຕັ້ນແບບ ໃຫ້ໃຜຕົວະມາ ໃຫ້ໃຜຕົວະມາ. ນີ້ເລີຍ ໃກ້ຊິມາແລ້ວຈຶ່ງຊວນນີ້ນະ. ຫາກໍຊວນມື້ຄືນນີ້. ເປີດທີ່ເຄືອຂ່າຍນີ້ ຕົວະເທື່ອໜຶ່ງມາເປັນ 10 ຄົນ. ຕົວມຶງລົງກ່ອນດູ. ສະບາຍດີ ຂໍຂອບໃຈນະ. ໂອ້ ແມ່ນຫວາ. ຊື່ແຊນເດີ ໂສດຢູ່ເລື້ອຍໆເດີ. ເລົ່າໃຫ້ຟັງວ່ານ້ອງເພິ່ນມາກັບອ້າຍເພິ່ນ. ໂອ້ ແບງ ໄອ້ແບງຜູ້ໃດ ໄອ້ແບງຜູ້ໃດຜູ້ນີ້ນະ? ນ້ອງຊາຍ ນ້ອງຊາຍ ຂັບກ່ອນ. ແມ່ນ ຂັບ ບືນຕອນຂຶ້ນຜາຄ້ອຍນະ ອ້າຍເພິ່ນກໍລົງເນາະ ຂຶ້ນມາແລ້ວ ອ້າຍເພິ່ນກໍຄິດວ່ານ້ອງເພິ່ນຊິຖ້າບໍ່. ໄປເລີຍ ໄປໄກ ທາງດີເນາະ ຂັບກ່ອນທາງດີເນາະ. ໄປແລ້ວ ອ້າຍຈຶ່ງລົງຍ່າງ ຍ່າງທາງດີຈຶ່ງບໍ່ເມື່ອຍຫຼາຍ. ຄົນຖືກລືມ ມີຄົນຖືກລືມ ມາເອົາຄົນເຈົ້າແດ່ເດີ. ແບບກຳລັງເລັງມັນ. ລືມອ້າຍ ລືມອ້າຍ ເຮີ້ຍ ນ້ອງ ອ້າຍ ບໍ່ຈອດ ບໍ່ຈອດ ບໍ່ຈອດ. ບັດນີ້ລ່າສຸດກໍຄື ອັນກະເປົາເຮຍກັບລົດໃຫ້ອ້າຍແບກອີກ. ເອົາ ອຶກເລີຍ ອຶກເລີຍ ອຶກເລີຍ. ຄົນລະຄົນລາວ. ໜຶ່ງ ສອງ ເພີ່ມເລີຍ ເພີ່ມເລີຍ. ສະບາຍດີທຸກຄົນ ພົບກັບຫວີແລ້ວເດີ. ແຕ່ມື້ນີ້ຄືເປັນຕອນເຊົ້າຂອງມື້ໃໝ່ແລ້ວ ຢູ່ທີ່ພູກອງເຂົ້າ. ແລ້ວເຮົາຊິມາພາກັນໄປເບິ່ງເລີຍວ່າໝູ່ເຮົາເປັນຈັ່ງໃດ ຕື່ນຫຼືຍັງ. ສອງຄົນນີ້ຍັງບໍ່ຕື່ນເທື່ອ ສອງສາວເຮົາ. ມາເລີຍ. ໂອ້ ມາຍກອດ ລອຍເລີຍ. ເອົາອີ່ຫຼີນີ້ ບໍ່ວະ ໜາວປານນີ້. ຫຼັງຈາກທີ່ມາຕື່ນແລ້ວກະ ດຽວມາຫາເກັບຂີ້ເຫຍື້ອ ຂີ້ເຫຍື້ອທີ່ວ່າພວກເຮົາໄດ້ສ້າງເອງ. ບໍ່ຮູ້ວ່າເຂົາເຈົ້າຈະກຳຈັດມັນແນວໃດ ຫຼືວ່າຊິເອົາເມືອບໍ? ກຳຈັດຫຼືເອົາເມືອ ຂີ້ເຫຍື້ອ. ສ້າງຂີ້ເຫຍື້ອແລ້ວ ຂີ້ເຫຍື້ອກໍຕ້ອງຖືກກຳຈັດຄືກັນ. ສຽງຫຍັງ? ກຳລັງຊິກັບແລ້ວ ເກັບເຕັນກ່ອນເດີ. ສະໄລລົງເລີຍ ໄມ່ຕະຫຼົກນະ. ຕິດຕາມໃນດູເພຈນະ ຕິດຕາມເພຈແດ່ ຄົນທີ່ 300 ກັບສອງຄົນ ຖ້າແມ່ນເຈົ້າໄປຕິດຕາມ Together ແບກເປ້ ແບັກແພັກເກີ Together ແບກເປ້ Together Together ນີ້ກັບໃຜ? Together ກັບເມສາເດ້. ອໍ ເຮັດສອງຄົນ. ແມ່ນ. ເມສາຈະບໍ່ Together ແລ້ວ ປະອາໂລນໄປເລີຍ ໂຊໂລ່ຊະ. ນີ້ຕ້ອງເອົາເຄື່ອງຝາກເລີຍບໍ່ໄດ້ຫວາ? ເອີ ຂໍແປັບໜຶ່ງ ແປັບໜຶ່ງ ຂໍໂຊ ມາເລີຍ ມາເລີຍ. ໂອ້ ຢ້ຽມ. ພຽງ 90 ອົງສາ. ໂອ້ ເອົາທ້າຍເລີຍ. ເອົາແມ່ ມາແລ້ວ. ໂອ້ ເຂົາເຈົ້າເຄຍທຸກມື້ເນາະ ແມ່ນບໍ່? ຈົບທຣິບນີ້ໄປກິນໄດ້ທັງເລີຍ. ມຶງຮູ້ໃຊ່ໄໝ? ກຳລັງຊິໄດ້ນັ່ງສະບາຍ ດີທີ່ວ່າມີເປັນທີມ ເຂົາເຈົ້າກັບພ້ອມກັນທຸກຄົນ ກໍບໍ່ໄດ້ຍາກປານໃດ. ລົດຖີບໄປຕາມໆກັນ ກໍບໍ່ຍາກປານໃດ. ຖ້າຄັນນີ້ກໍໝໍ້ນ້ຳຮົ່ວ ຍັງລົງບໍ່ໄດ້. ແບັດກໍຊິເບິດແລ້ວ. ອັນນີ້ກໍຕີນລົດຮົ່ວ. ແວັບແລກທີ່ເຫັນຈົວຍ່າງຂຶ້ນມາ ລຽນໆກັນມາຈາກພູ ນຶກວ່າມີວັດຢູ່ຫັ້ນ ທີ່ແທ້ເຂົາເຈົ້າອາບນ້ຳ. ເບິ່ງມຸມນີ້ນະ ຄືນີ້ນະ. ເອົາຈັ່ງຊີ້ຊະ ເຮົາມາສະຫຼຸບເລີຍວ່າທຣິບນີ້ເຮົາຈະໄດ້ຫຍັງຈາກມັນແດ່ ແລ້ວກະເປັນຈັ່ງໃດໃນການຮ່ວມທາງນຳຄົນຫຼາຍໆຄົນ ແລະ ຄົນແປກໜ້າທີ່ວ່າເຮົາໄດ້ມາພົບກັນໃນມື້ນີ້ ເປັນຈັ່ງໃດ? ໂດຍສະເພາະແມ່ນເຮົາ ຄວາມຮູ້ສຶກແບບບໍ່ເຄີຍມາ ກໍຄືຄັນໄດ້ມີອີກຮອບສອງ ກະຈະພິຈາລະນາເບິ່ງກ່ອນ. ກໍຄືຊິຮອບ ຫັ້ນແຫຼະ ທາງມັນຍາກ ຍາກອີ່ຫຼີ. ເຮົາຖ່າຍຜ່ານມາໃຫ້ທຸກຄົນເຫັນ ກໍຄືມັນຍາກ ແລ້ວມັນກະ ມັນໂຫດຫັ້ນນະ. ເຮົາບໍ່ຄິດວ່າເຮົາ ພູພະນັງ ຮູ້ສຶກວ່າປີນພູມັນຄ່ອນຂ້າງຊິຍາກ ແລ້ວກໍໃຊ້ເວລາດົນແລ້ວຫັ້ນນະ. ອັນນີ້ກໍຄືດົນເປັນສາມສີ່ເທົ່າເລີຍ. ຍາກກວ່າອີກ. ເປັນໃດຄວາມຮູ້ສຶກຕອນມາ? ທໍ້ຕັ້ງແຕ່ຍັງບໍ່ໄດ້ເຫັນທາງ ຮອດອັນໝ່ອງຈຸດຂຶ້ນປຶບ ຈຸດແລກບໍ່ຢາກຂຶ້ນມາແລ້ວ ອີ່ຕົນລົດອະ ແຕ່ສຸດທ້າຍກໍໄດ້ຂຶ້ນມາຈົນໄດ້. ຍ້ອນຫຍັງ? ຍ້ອນໃຜ? ອ້າຍ ມີອ້າຍໃຈດີອາສາ ອາສາຂີ່ລົດຂຶ້ນມາໃຫ້. ແລ້ວກໍມ່ວນມາພ້ອມເຂົາເຈົ້າເລີຍແມ່ນບໍ່? ແມ່ນ. ຟັງຈາກສຽງເບິ່ງ ຫາແຕ່ເຊົ້າໄຂ້ ແລ້ວກໍກັບມາກໍໄຂ້ອີກຄືເກົ່າ. ແຕ່ມັນກໍດີໃດທີ່ວ່າເຮົາມາຈົນຮອດຫັ້ນນະ ເພາະວ່າຫຍັງ ເຮົາກໍໄດ້ມາເກັບກຳສະພາບອາກາດ ແລ້ວກໍພື້ນທີ່ທີ່ເຮົາບໍ່ເຄີຍມາ ສະຖານທີ່ທີ່ເຮົາບໍ່ເຄີຍໄປຊີ້ນະ ແລ້ວເຮົາກໍໄດ້ມາຮູ້ຈັກໝູ່ເພື່ອນອ້າຍເອື້ອຍທີ່ວ່າເຮົາບໍ່ເຄີຍວ່າຊິຈະໄດ້ມີໂອກາດມາຮ່ວມທຣິບນຳເຂົາເຈົ້າຊີ້ ແຕ່ສຸດທ້າຍເຮົາກໍໄດ້ມາ. ດີໃຈ. ປະທັບໃຈ ປະທັບໃຈທີ່ສຸດກໍຄື ມັນຄຸ້ມຄ່າທີ່ເຮົາມາເຫັນໝູ່ໃໝ່ ມາເຫັນມິດຕະພາບໃໝ່ ທີ່ມັກໃນສາຍດຽວກັນ ສາຍແຄມປິງນຳກັນ ມັນຮູ້ສຶກແບບ ມັນຈູນເຂົ້າຫາກັນງ່າຍ ແລ້ວກະມັນກະມ່ວນໄປນຳກັນ. ເພງທີ່ຊອບ ເພງທີ່ມັກ ສະຖານທີ່ທີ່ແມ່ນ ແລ້ວກະບັນຍາກາດມັນກົມກືນເຂົ້າກັນ ມັນຮູ້ສຶກວ່າເພງແບບນີ້ເຮົາມັກຟັງ ແລ້ວເຂົາເຈົ້າກໍມັກຟັງຄືເຮົາຊີ້ນະ ແບບວ່າມັນເຂົ້າກັນໄດ້ໂອເຄໂປະເປະເລີຍນະ. ບັນຍາກາດທີ່ຊອບກັບຄົນທີ່ໄມ່ຮູ້ ຄົນແປກໜ້າ ວ່າຈັ່ງໃດກໍໄດ້. ມັນຫຼາຍຄໍເດີ. ແຕ່ວ່າເຂົາເຈົ້າຫັ້ນຮູ້ສຶກວ່າ ນ້ຳມັນເຫຼືອຫຼາຍ ຕອນເຈົ້າ ຊ່ວຍເຫຼືອເກື້ອໜູນກັນໃນທຣິບນີ້ ໃນການທີ່ວ່າ ເຈົ້າຕ້ອງໄປໃຫ້ເຖິງຈຸດໝາຍຊີ້ນະ ເຮົາກໍຕ້ອງໄປ ເມື່ອໄປ ເຮົາມາຮ່ວມກັນແລ້ວ ເຮົາກໍຕ້ອງຊ່ວຍກັນ ອີ່ຫຍັງປະມານນີ້ຫັ້ນນະ. ສຸດຍອດ ສຸດຍອດ. ເລື່ອງລາວລະຫວ່າງທາງສວຍງາມສະເໝີ ເຖິງແມ່ນທາງຊິນະລົກກໍຕາມ. ທາງສະຫວັນ ກໍໄປແລ້ວເນາະ ກັບໄດ້ແລ້ວ ກັບໄດ້ແລ້ວ ບາຍບາຍ. ໂດຍ.